ເອົາ ສະບາຍດີອ້າຍນ້ອງໝູ່ເພື່ອນທຸກຄົນ, ມື້ນີ້ກໍຈິພາມາຊົມຟາມໄກ່ຕີຕ່າງປະເທດເນາະ. ເຄີຍເຫັນແຕ່ຢູ່ໃນໂທລະສັບໂທລະທັດເນາະ, ບໍ່ຮູ້ວ່າເຂົາລ້ຽງກັນແບບໃດ. ມື້ນີ້ຊິພາມາຊົມເນາະ ວິທີການລ້ຽງໄກ່ຕ່າງປະເທດເນາະ, ເຂົາລ້ຽງກັນແບບນີ້ເນາະ, ຟາມເຂົາກໍຈະເຮັດເປັນແບບນີ້ເນາະ. ຂ້ອຍກໍສົງໄສມາດົນຢູ່ວ່າເຂົາລ້ຽງກັນແບບໃດ ຄືລ້ຽງລ້ອນເນາະ. ໄກ່ທີ່ເຂົາເຈົ້າມາຕີລະຕິດເດືອທຽມໃສ່ເນາະ, ຕີພ້ອມຕາຍພ້ອມເນາະ, ລົງມືໄປບໍ່ຕາຍກໍພິການເນາະ ໄກ່ທີ່ເຂົາເຈົ້າລ້ຽງເນາະ. ມາເບິ່ງຟາມເຂົາເຈົ້າເນາະ, ບໍ່ແມ່ນທຳມະດາເນາະ, ລ້ຽງຫຼາຍພັນໂຕແຮງເນາະ. ແລ້ວກໍວິທີລ້ຽງເນາະ ບໍ່ໄດ້ມານັ່ງກາດນ້ຳຄືເຮົາເນາະ, ເຂົາຄືລ້ຽງແບບທຳມະຊາດເລີຍ. ນີ້ ບາດນີ້ເວລາເຂົາເຈົ້າເອົາໄກ່ໄປປຽບໃນສະໜາມເນາະ, ປຽບກໍຄືແບບນີ້ເລີຍ, ອອກໄປເທື່ອເປັນຝູງເລີຍ. ອອກໄປປຽບຕີເທື່ອໜຶ່ງນີ້ບໍ່ແມ່ນນ້ອຍໆໂຕເນາະ, ອອກໄປຜູ້ລະປະມານ 20-30 ໂຕພຸ້ນແຫຼະ ເບິ່ງຈາກສະພາບນີ້. ເວລາເອົາໄກ່ໄປປຽບຕີກໍໜ້າຈະປະມານນີ້ແຫຼະເນາະ, ຕິດມັດຈຳໄດ້ຈຶ່ງມາອອກລາຍການຕີອີກເທື່ອໜຶ່ງເນາະ. ເບິ່ງເວລາເອົາໄກ່ໄປສະໜາມນີ້ຄືຫຼາຍແຮງເນາະ, ວຸ່ນວາຍແຮງເນາະ. ໄກ່ເຂົາຈະບໍ່ມີການບຳລຸງລ້ຽງຢາເນາະ, ຈະບໍ່ມີການເຊັກນວມເຕະເປົ້າເນາະ. ໄກ່ເຂົາໂຕໃດສົດສົມບູນລາວອອກໄປທຳການສະແດງເລີຍ. ແລ້ວກໍບໍ່ແມ່ນສົມຕາມເປັນຕາມເກີດເນາະ, ໄກ່ທຸກໂຕຈະມີກີບປີກຢືນຢັນສາຍພັນອີກເນາະ, ແລ້ວກໍມີການບັນທຶກຂໍ້ມູນສາຍເລືອດນຳເນາະ. ບໍ່ຮູ້ວ່າສາຍເລືອດຊິທົນໄດ້ບໍ່ເນາະ ເວລາຖືກຕໍ່ທຽມເນາະ. ໄກ່ທຸກໂຕຈະມີປະຫວັດຂໍ້ມູນຊັດເຈນເນາະ, ໄກ່ເຂົາເຈົ້າກໍບໍ່ທຳມະດາຄືກັນ.